ເອົາ ແມ່ອອກແມ່ນີຈັນເພິ່ນໄດ້ມາບວດຢູ່ວັດ ວັດຫຍັງເກາະ? ວັດປ່າຄຳປາແຮດ. ວັດປ່າຄຳປາແຮດເນາະ. ຊຳປາແຮດ. ຊຳປາແຮດ. ໂດຍ. ໂອ້ ເພິ່ນ ປ່າຊຳປາແຮດ. ບວດຈັກວັນນີ້? ຕັ້ງໃຈໄວ້ວ່າຊິບວດ 9 ວັນ. ໂອ້ 9 ວັນ. ໂດຍ. ແມ່ນີຈັນເພິ່ນບວດໃຫ້ຜົວເພິ່ນເດີ. ບວດອຸທິດສ່ວນບຸນ ບວດອຸທິດສ່ວນບຸນ ໃຫ້ ເພິ່ນສຸກເພິ່ນເຊົາ ໃຫ້ເພິ່ນໄດ້ມາເມືອງລາວອີກ. ເອົາ ສາທຸ ໃຫ້ຊ່ວງໃຫ້ເຊົາບັດນີ້ນະ. ທາງນີ້ກໍເຮັດຢ່າງສຸດອົກສຸດໃຈແລ້ວເນາະ. ໂດຍ. ມັນກໍຊິຫາຍຊ່ວງຫາຍເຊົາ ປາຕິຫານແລ້ວບັດນີ້ນະ. ໂດຍ ສາທຸ. ໂອ້ ຫຼາຍຄົນນະ ເພິ່ນບວດເນາະ ບວດຂາວ. ໂອ້ ພາມາບວດຫວາ? ທາງເຟສ ມັກໂພສ. ບໍ່ໄດ້ຮູ້ກັນຫວາ? ບໍ່ ເພາະວ່າອັນນັ້ນ ເຫັນ ຈະໂພສອັນນັ້ນ ທີ່ວ່າກ່ຽວກັບໄປແຫ່ພະໄຕປິດົກ ຢູ່ອັນພະທາດຫຼວງ. ແລ້ວກໍໄປອັນວັດ ອັນວັດນາງໃຫຍ່ ພໍດີເພິ່ນກໍທັກຂໍ້ຄວາມມາ ກໍເລີຍວ່າ ອັນ ຊວນເພິ່ນມາບວດ. ເພິ່ນວ່າໂພດຖ່າຍເອົາເດ້ ແບບຕົວເອງກໍບໍ່ເຄີຍເຫັນເນາະ ທີ່ວ່າຄົນທັກມາແບບນີ້. ບັດນີ້ກໍຄືມາປະຕິບັດເລື້ອຍໆ ກໍເລີຍວ່າ ອັນ ກໍເລີຍແນະນຳວ່າ ຄັນໄປແລ້ວໃຫ້ມີບັດປະຈຳໂຕສຳມະໂນຄົວເດີ. ໂອ້ ເພິ່ນຈຶ່ງໃຫ້ເຂົ້າ ເພິ່ນຈຶ່ງຮັບ ແລ້ວກໍແນະນຳ ແລ້ວກໍສົ່ງອັນແມັບໃຫ້ເພິ່ນ. ແລ້ວເພິ່ນກໍວ່າ ບັດນີ້ສວຍໜ້ອຍໜຶ່ງວ່າ ແມ່ເອີຍ ອັນຊອກເຫັນແລ້ວເດີ ວັດອັນຊຳປາແຮດຫັ້ນ ອັນລູກເຫັນແລ້ວ ເພິ່ນກໍວ່າຊີ້ວ່າ ສາທຸນຳເດີ ວ່າຊັ້ນ. ແລ້ວກໍຖາມວ່າຊິບວດຈັກມື້ ອັນບວດແບບໃດ? ອັນ ໂອ້ຍ ຢູ່ໃນເຮືອນຫັ້ນມີແຕ່ຜູ້ເຈັບຜູ້ເປັນແມ່ເອີຍ ແລ້ວກໍເລີຍເປັນທຸກບໍ່ມີທາງໄປ ວ່າຊັ້ນ ໂພດຖ່າຍເອົາເດ້ ວ່າຊັ້ນ ເພິ່ນວ່າແນວນີ້ ເລີຍວ່າ ໂອ້ ສາທຸນຳເດີ ເພິ່ນຊິບວດແຜ່ຜົມ ເພິ່ນວ່າຊີ້ນະ. ຖ້າແມ່ມີໂອກາດ ຜ່ານມານີ້ທາງນີ້ກໍມາແວ່ເດ້ ກໍເລີຍວ່າ ໄດ້ ໄດ້ ວ່າຊັ້ນ. ແລ້ວບັດນີ້ຮອດມື້ມາເນາະ ກໍເລີຍວ່າ ໂອ້ ຊິໄປບໍ່ໄປ ວ່າຊັ້ນ. ກໍເລີຍວ່າບໍ່ເຄີຍເຫັນຈັກເທື່ອ ແບບຊີ້ຫັ້ນນະ ກໍລະນີແບບນີ້ແມ່ນຈິງບໍ່ ເປັນແນວໃດໂຕຕົນ. ກໍເລີຍວ່ານຳມາເບິ່ງ ແລ້ວກໍມາເຈີກັນ. ໂອ້ ແມ່ນ ບໍ່ ຄິດວ່າຮູ້ກັນ ແມ່ນບໍ່ຮູ້ກັນເນາະ. ກໍເລີຍຖາມວ່າເພິ່ນເປັນຄົນທາງໃດວ່າຊັ້ນ ເພາະວ່າ ຜູ້ໃດມາບວດກໍໄດ້ເນາະ. ໄດ້ເບິດ ແລ້ວແຕ່ຊິບວດ ການບວດນີ້ ແບບທີ່ວ່າແຖຫົວກໍໄດ້ ບໍ່ແຖກໍໄດ້ ບໍ່ແຖກໍໄດ້ ແລ້ວແຕ່ສະດວກ. ຄືໃນກໍລະນີອັນຂ້າພະເຈົ້າເອງນີ້ເນາະ ຈະມາແບບວ່າ ອັນນ່າ ມື້ນີ້ແລ້ວກໍກັບກໍໄດ້ ຄືຊ່ວງນີ້ເພິ່ນປະຕິບັດເນາະ ເຮົາກໍປະຕິບັດນຳເພິ່ນ. ນີ້ຫັ້ນນະ ເພິ່ນພາອັນເດີນຈົງກົມ ແລ້ວກໍພານັ່ງສະມາທິ ແລ້ວກໍຟັງບັນຍາຍທຳ. ແລ້ວກໍອອກມາຊັ້ນນີ້ ແລ້ວບັດນີ້ກໍມີແຕ່ວ່າໄປພັກຜ່ອນ ທີ່ບອກນະ. ໂອ້ ແບບຊັ້ນ ແຕ່ວ່າຊິມີຢູທູບເບີຫັ້ນມາຖ່າຍທຳ ແລ້ວບັດນີ້ເຮົາກໍວ່າ ຢູທູບເບີນີ້ເປັນຈັ່ງໃດ ເພາະວ່າເຫັນຕັ້ງແຕ່ເຂົາເຈົ້າໂພສໃນເຟສ ວ່າອັນນ່າ ຢູທູບເບີນີ້ເປັນຕົວຕົນຈັ່ງໃດເນາະ ເພາະວ່າມີຄົນອັນທີ່ວ່າພົວພັນກັນທາງພາກໃຕ້ນະ ເຂົາເຈົ້າກໍຖ່າຍ ເຂົາເຈົ້າກໍບໍ່ຮູ້ເນາະ ແລ້ວບັດນີ້ວ່າ ອັນບາງຄົນກໍທຸກຍາກຊີ້ນະ. ຄືອັນຂ້າພະເຈົ້າເອງນີ້ແມ່ນອັນນ່າ ຂໍຊ່ວຍເຫຼືອໃນແບບວ່າຊື້ສິ້ນ ເຂົາເຈົ້າອັນນ່າ ຢູ່ອັນນີ້ມັນເຂດລະຫານ້ຳ ເຂົາເຈົ້າຈະອັນນ່າ ເຮັດສິ້ນໝີ່ເນາະ. ສິ້ນໝີ່ກໍເລີຍວ່າຊ່ວຍສັ່ງຊື້ນຳເຂົາເຈົ້າຊີ້ຫັ້ນນະ. ໂອ້ ເປັນໝີ່ຄາມສົດອີ່ຫຍັງແບບນີ້. ເຈົ້າ ເຈົ້າ ເສື້ອແລ້ວກໍນຸ່ງແລ້ວໄປອັນແຫ່ພະໄຕປິດົກ. ຢູ່ໃສລະ? ຢູ່ພະທາດຫຼວງ. ພະທາດຫຼວງ. ໂອ້ ກໍເລີຍເປັນແບບວ່າໂພສລົງເຟສ ຫຼືວ່າຕົວນີ້ກະແສຕົວນີ້ແດ່ບໍ່ ວ່າເຮັດໃຫ້ແບບອັນນັ້ນນະ. ເຈົ້າ ເຈົ້າ ດຶງມາຫາກັນ ອ່າ ດີແລ້ວເດ້ຊັ້ນນະ. ເຮົາກໍບໍ່ເຄີຍເຫັນເນາະ ອັນນີ້ເຮົາກໍມາສຳຜັດອັນຕົວຈິງທີ່ວ່າ ໂອ້ ຜູ້ນີ້ເພິ່ນເປັນອັນນ່າ ອີ່ຫຍັງເຂົາເອີ້ນວ່າຫຍັງເກາະ ຄືວ່າອັນ ຢູທູບເບີ ແມ່ນ ເປັນສະມາຊິກຂອງຢູທູບເບີ ແລະ ຢູທູບເບີຫັ້ນຊ່ວຍເຫຼືອລາວເນາະ ແລ້ວລາວກໍເປັນຄົນມີຄວາມທຸກ ແລ້ວກໍແນະນຳມາ ກໍຖືກທາງ ມີຜູ້ອັນນ່າ ພາລາວມາອັນນ່າ ບ່ອນປະຕິບັດທຳນີ້ແທ້ນະ. ແມ່ນ ເຮົາກໍໄດ້ເຫັນແລ້ວວ່າ ເນາະ ບາງເທື່ອອາດຈະແມ່ນເພິ່ນເອົາໄປໂພສແລ້ວວ່າ ໂອ້ ບາງເທື່ອມີຜູ້ສົນໃຈເນາະ ທັກຫາຜູ້ນີ້ເດີ. ແມ່ນ ແລ້ວເຮົາຫັ້ນບໍ່ເຊື່ອ ກໍລະນີວ່າ ໂອ້ ແມ່ນຈິງບໍ່ຫັ້ນນະ. ຖ້າເຂົາເຈົ້າເບິ່ງຢູທູບແລ້ວ ເຂົາເຈົ້າຈະເຫັນເບິດຫັ້ນແຫຼະ ວ່າຜູ້ໃດສົນໃຈ ເຂົາເຈົ້າກໍທັກມາຫາເຮົາໄດ້ ແລ້ວເຮົາກໍຕິດຕໍ່ໄດ້ ທາງໃດກໍຕິດຕໍ່ຫາກັນໄດ້ ບັດນັ້ນນະ. ເຮົານີ້ຍັງບໍ່ແມ່ນຢູທູບຢູ່ຫຍັງ ແຕ່ວ່າເຮົາເຫັນອັນໃດສຳຄັນ ເຮົາຈະມັກແຊ ເຮົາມັກກົດໄລ້. ອັນນັ້ນເປັນເຟສບຸກ ອັນນັ້ນນະ. ແມ່ນ ເປັນເຟສທຳມະດາ ແຕ່ບໍ່ໄດ້ເຖິງຂັ້ນນັ້ນ ເພາະເຮົາກໍບໍ່ເຂົ້າໃຈວ່າການສ້າງເປັນຢູທູບເບີນີ້ ເລີ່ມຕົ້ນເຈົ້າແມ່ນເຮັດຫຍັງ ເຮັດຫຍັງ ແຕ່ເວລາເຮົາເດີນທາງ ເຮົາໄປໄທເນາະ ເຮົາກໍໄປອັນຕ່າງປະເທດຊີ້ເນາະ ແລ້ວຈະເຫັນອັນນະ ຄືແບບວ່າລາງເທື່ອມັນກໍເດ້ງຂຶ້ນມາແບບຊີ້ນະ ແຕ່ເຮົາບໍ່ແມ່ນຢູທູບເບີ ເວລາເຮົາເຂົ້າມາລາວປຶບ ມັນຈະປ່ຽນ ເພາະວ່າເຮົາໃຊ້ເບີໄທ. ແລ້ວບັດນີ້ ອັນຢູ່ລາວເຂົາເຈົ້າຍັງບໍ່ມີເນາະ ໃຊ້ເບີລາວແລ້ວເປັນອັນນະ ຢູທູບເບີນະ ເຮົາຍັງບໍ່ເຫັນ ເຮົາຍັງບໍ່ຮູ້ເປັນຄວາມຈິງວ່າເປັນນັ້ນ ເປັນໄປໄດ້ແບບໃດຫັ້ນນະ. ມັນບໍ່ແມ່ນແຕ່ວ່າພວກເຈົ້າເປັນຢູທູບເບີ ພວກຂ້ອຍພີ້ ນັ້ນແຫຼະ ເປັນຜູ້ອອກຂ່າວ ນັ້ນແຫຼະ ອອກຂ່າວໃຫ້. ແຕ່ວ່າເຮົາຫັ້ນບໍ່ເຂົ້າໃຈຫັ້ນນະ. ແລ້ວບັດນີ້ເຫັນເຂົາເຈົ້າວ່າ ປະສານງານໃຫ້ ເຂົາເຈົ້າຈະ ອັນ ມັນຈະຂຶ້ນໜ້າເຟສເນາະ ເຮົາມີເຟສບຸກ ຈະເປັນວ່າອັນຄຣີເອເຕີຊີ້ນະ. ອັນຈະເປັນຄຣີເອເຕີແມ່ນຫຍັງ ເຮົາກໍຍັງບໍ່ເຂົ້າໃຈ ເຮົາເຂົ້າໄປເບິ່ງ ແລ້ວເຂົາເຈົ້າກໍເອົາຄລິບອື່ນມາໃຫ້ເບິ່ງວ່າ ຄຣີເອເຕີຕ້ອງເຮັດແນວນີ້ແນວນີ້ ມີການໂພສແບບຕະຫຼົກ ມີການໂພສແບບການເປັນສາລະ ເຮົາກໍເບິ່ງເດ້ ເຮົາກໍສຶກສາເບິ່ງຫັ້ນນະ. ແລ້ວບັດນີ້ຢູ່ລາວຫັ້ນເຂົາເຈົ້າວ່າ ບາງຄົນເຂົາເຈົ້າໃຊ້ເບີ ຕ້ອງໃຊ້ເບີໄທບໍ ກໍໄປຢູ່ໃກ້ກັບອັນນະ ບ່ອນທີ່ວ່າມັນມີສັນຍານແບບນີ້ນະ. ອັນນີ້ຮູ້ເດ້ລາວ ອັນນັ້ນ. ໂອ້ ວັດເພິ່ນນີ້ກວ້າງຂວາງອີ່ຫຼີເນາະ ຫຼາຍເຮັກຕາເນາະ ຢູ່ນີ້ເນາະ. ອັນທີ່ວ່ານຸ່ງຊຸດຂາວນີ້ແມ່ນບວດມື້ນີ້ເບິດວະນີ້? ບວດ ລາວນີ້ໄດ໋ ລາວຊິແຜ່ຜົມໄດ໋. ບໍ່ ອັນນັ້ນພວກນຸ່ງຊຸດຂາວນຳກັນ ເຂົາເຈົ້າມາຈຳສິນແລ້ວ ບາງຄົນກໍອາດ ໂອ້ ເຂົາເຈົ້າມາຈຳສິນເນາະ ໃນນີ້ເນາະ. ແມ່ນ ບາງຄົນກໍມາ 7 ມື້ບໍ ອີ່ຫຍັງຊີ້ ແລ້ວແຕ່. ມາປະຕິບັດທຳເນາະ. ແມ່ນ ເພື່ອສະຫງົບຈິດສະຫງົບໃຈ. ມີຄວາມທຸກຫັ້ນແຫຼະ. ແມ່ນໆ ໃຫ້ສະບາຍໃຈ. ມື້ນີ້ມາໃນນາມແບບຄົນເພິ່ນຂໍສາຍບຸນນຳ. ເອົາໄປເອົາມາມັນໄປອີກ. ໂອ້ຍເນາະ ຄືນ້ອງມະນີຈັນສົ່ງ QR code ມາ ອ້າຍໂອນເງິນໃຫ້ເລີຍ. ໂດຍ. ໂທລະສັບເຈົ້າສົ່ງມາ 2,130,000 ກີບ ເພິ່ນໂອນມາໃຫ້ມື້ເຊົ້ານີ້. ມີຄົນໃຈບຸນເນາະ. ມີຄົນໃຈບຸນ ຜູ້ໃຫຍ່ໃຈດີທີ່ວ່າໂອນເງິນມາຊ່ອຍ. ເພິ່ນເຫັນອັນນ້ອງມະນີຈັນນີ້ຖ່າຍ ແລ້ວກໍມີ ແມ່ນໃຜຕາບອດຫວາ? ຕາບໍ່ດີ. ແມ່ຂອງແມ່ເຮົາ. ແມ່ເຖົ້າຕູ້ນັ້ນຕົວະ. ແມ່ນ. ຢູ່ເຮືອນຫັ້ນນະ. ລາວວ່າລາວນອນຫັ້ນ ແລ້ວກໍບໍ່ມີເສື່ອບໍ່ມີຫຍັງໃຫ້ລາວ. ອັນປູຢູ່ແບບລາວເປັນເດັກນ້ອຍແຫຼະ ບາງເທື່ອລາວກໍກອງໃນແກ້ວ ເອົາພັນຫົວຫຍັງຕົວເອງນະ. ເປັນເດັກນ້ອຍ. ແລ້ວບັດນີ້ເພິ່ນກໍ ເພິ່ນເຫັນແນວນັ້ນ ແລ້ວເພິ່ນຝາກເງິນມາໃຫ້ ໃຫ້ເຈົ້າໄປຊື້ນົມຊື້ຫຍັງໃຫ້ລາວກິນເດີ. ໂດຍ. ຊື້ເສື້ອຊື້ຫຍັງໃຫ້ເພິ່ນ. ອັນນີ້ຜູ້ໃຫຍ່ໃຈດີນີ້ແມ່ນຢູ່ທາງສະຫະລັດອາເມລິກາບໍ່? ຄືຢູ່ ສະຫະລັດອາເມລິກາ. ໂອ້ ບອກຊື່ເພິ່ນກ່ອນເດີ ຄົນໃຈບຸນນະ ເຮວເລນ ເຮວເລນ ອິນທະວົງສາ. ອິນທະວົງສາ. ແມ່ນແລ້ວ ຄັນຈື່ບໍ່ຜິດແມ່ນເພິ່ນເຄີຍຊ່ອຍອັນນະ ສຸດແລ້ວນີ້ ນ້ອງເມຍອ້າຍຈ່ອຍ 100 ດອນ. ສຸດແລ້ວນີ້ຕົວະ ໂຮງໝໍເມື່ອກີ້ຫັ້ນນະ. ແມ່ນເພິ່ນນີ້ ແມ່ນເພິ່ນອີ່ຫຼີ. ເທື່ອແລກນີ້ເພິ່ນກໍຊ່ອຍນ້ອງເມຍອ້າຍຈ່ອຍ 100 ໜຶ່ງ. ທ່ຽວນີ້ເພິ່ນມາຊ່ອຍນ້ອງມະນີຈັນ. ເອົາ ເພິ່ນຊ່ອຍທາງນີ້ 100 ໜຶ່ງ ກໍຂໍໃຫ້ເພິ່ນກັບຄືນໄປຫາເພິ່ນ 100 ເທົ່າ 1,000 ເທົ່າເດີ. 1,000 ເທົ່າ. ຂໍໃຫ້ເພິ່ນສຸຂະພາບເຂັ້ມແຂງ ຢູ່ດີມີແຮງ ຢ່າເຈັບຢ່າເປັນຢ່າໂຊ. ເອົາ ວິທີການບວດຂອງມະນີຈັນເນາະ ເພິ່ນບວດໃຫ້ຜົວເພິ່ນບໍ່ສະບາຍ ແລ້ວກໍມີຄົນຜູ້ໃຫຍ່ໃຈດີສົ່ງເງິນມາຊ່ອຍເຫຼືອເພິ່ນ 100 ໂດລາ ເປັນຈຳນວນ 2,130,000. ໂອ້ ອັນເພິ່ນຊິ ອັນເປັນທີ່ມາທີ່ລາວມານີ້ໄດ້ ຍ້ອນວ່າລາວທັກຫາເຈົ້າອະ. ແມ່ນ. ທັກຫາຢູ່ເຟສບຸກ. ແມ່ນ ເພິ່ນທັກຫາທາງຂໍ້ຄວາມ ແລ້ວເພິ່ນສົ່ງຂໍ້ຄວາມມາວ່າ ອັນ ເອົາ ອະທິຖານໄປນຳ. ເຈົ້າໄປໂພສອີ່ຫຍັງ ເຂົາເຈົ້າທັກຫາ? ອັນເຂົາເຄີຍ ວ່າຊິມາວັດ. ເປັນພິທີການບວດຂອງເພິ່ນ ເພິ່ນໄດ້ແຖຫົວສາກ່ອນ. ອັນນີ້ເປັນປະເພນີລາວຂອງເຮົາເນາະ ເພິ່ນຈະເປັນບວດເປັນກຸສົນໃຫ້ຜົວເພິ່ນ ກໍຄືອ້າຍພໍ່ ເພິ່ນໄດ້ກັບຄືນເມກາແລ້ວ ໄດ້ເມືອເຊັກອັບສຸຂະພາບເພິ່ນຢູ່ເມກາ.